ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນສຸກທີ 24 ຕຸລາ 2025. ຮັບໜ້າທີ່ລາຍງານຂ່າວເຊົ້າມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍຄຳຫຼ້າ ຂັນທະວົງ. ເຈົ້າ. ສະບາຍດີຕອນເຊົ້າຄຳຫຼ້າ. ສະບາຍດີຕອນເຊົ້າ. ພົບກັນໃນເຊົ້າຂອງທ້າຍອາທິດ. ເຈົ້າ ແມ່ນແລ້ວ. ຖືວ່າທ້າຍອາທິດນີ້ ຫຼາຍໆຄົນວັນເສົາວັນອາທິດກໍຄົງຈະຮ່າງຫາແຜນທີ່ຈະເດີນທາງ, ບາງຄອບຄົວອາດຈະໄປຮົ້ວໄປສວນ ເຈົ້າ ໄປຢາມພີ່ນ້ອງທີ່ຢູ່ໃກ້ຄຽງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ສຳລັບຂ່າວເຊົ້າຂອງພວກເຮົາໃນມື້ນີ້ກໍມີຫຼາຍຂ່າວທີ່ໜ້າສົນໃຈນັ້ນນຳມາສະເໜີທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນເຊັ່ນເຄີຍ. ຈາກນີ້ໄປມາຕິດຕາມຊົມລາຍລະອຽດຂອງຂ່າວ. ມາເລີ່ມກັນທີ່ເປີດງານມະຫະກຳສີມືຫັດຖະກຳລາວຄັ້ງທີ 24 ປີ 2025 ເຊິ່ງມີຫົວໜ່ວຍຫັດຖະກຳເຂົ້າຮ່ວມວາງສະແດງ ແລະ ຂາຍສິນຄ້າທັງໝົດແມ່ນ 130 ກວ່າຮ້ານ. ຄັ້ງນີ້ຈະໄດ້ຈັດຂຶ້ນເປັນເວລາ 5 ວັນ, ເຊິ່ງເລີ່ມແຕ່ວັນທີ 22 ຫາ 26 ຕຸລານີ້. ພິທີເປີດໄດ້ຈັດຂຶ້ນໃນຕອນຄ່ຳວັນທີ 22 ຕຸລາ 2025 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາທ່ານທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ຄະນະບໍລິຫານງານສະມາຄົມຫັດຖະກຳລາວ, ນັກທຸລະກິດ, ຊາວຊ່າງຫັດຖະກຳ ແລະ ພາກສ່ວນກ່ຽວຂ້ອງ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ກ່າວວ່າ ງານມະຫະກຳສີມືຫັດຖະກຳລາວຄັ້ງນີ້ ໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາ 26 ຕຸລາ 2025 ເຊິ່ງພາຍໃນງານຈະມີຫຼາຍກິດຈະກຳ ເປັນຕົ້ນແມ່ນ ວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນການຜະລິດຈາກຊາວຊ່າງຕ່າງແຂວງ ເປັນຕົ້ນແມ່ນ ແຂວງຫົວພັນ, ຊຽງຂວາງ, ຫຼວງນ້ຳທາ, ອຸດົມໄຊ, ເຊກອງ, ສາລະວັນ, ແຂວງຈຳປາສັກ ແລະ ນະຄອນຫຼວງວຽງຈັນ ໄດ້ຈັດວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້ທີ່ໜ້າສົນໃຈ, ປະກວດຟ້ອນລຳວົງລາວ, ປະກວດພາຂວັນລາວ ແລະ ອື່ນໆ. ງານວາງສະແດງດັ່ງກ່າວໄດ້ມີຫຼາຍພາກສ່ວນ ແລະ ຫຼາຍຫົວໜ່ວຍຫັດຖະກຳທົ່ວປະເທດເຂົ້າຮ່ວມ, ເປັນຕົ້ນແມ່ນ ພາກສ່ວນແຜ່ນແພ, ເຄື່ອງປະດັບ, ເຄື່ອງຈັກສານ, ຜະລິດຕະພັນວັດທະນະທຳ, ອາຫານພື້ນເມືອງ, ຜັກ, ໝາກໄມ້ປອດສານພິດ, ເຄື່ອງດື່ມສະໝຸນໄພ ແລະ ອື່ນໆ. ລວມມີທັງໝົດ 130 ກວ່າຮ້ານເຂົ້າຮ່ວມ. ໃນງານຫັດຖະກຳປີນີ້ເນາະ ເປັນປີ 2025 ເນາະ ຄືເຮົາຮູ້ສຶກດີໃຈຫຼາຍທີ່ໄດ້ມາວາງສະແດງຢູ່ທີ່ນີ້ເນາະ. ຈາກນັ້ນຜະລິດຕະພັນຂອງພວກເຮົານີ້ຄືວ່າ ຄືກໍຈະມີຊີ້ແຫຼະ ມີແບບໜຶ່ງຄືເປັນເນັ້ນເລື່ອງວັດທະນະທຳ ລາຍລາວໆ ຈະມີໄໝມ້ອນ ແລ້ວກໍຈະມີໄໝປະດິດດ້ວຍວ່າເປັນໄໝຄຳແທ້. ຄືທາງຂອງພວກເຮົາ ຄືປີນີ້ນະ ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມງານນີ້ເນາະ ແລ້ວກໍເປັນງານທີ່ວ່າ ເປັນຄົນທີ່ມັກໃນສາຍນີ້ຫັ້ນນະ ຖືວ່າເປັນການພາກພູມໃຈຫຼາຍໆ. ໄປຮ່ວມງານແຕ່ລະຄັ້ງຫັ້ນນະ ຖືວ່າໄດ້ບົດຮຽນອັນຫຼາກຫຼາຍທີ່ສຸດຫັ້ນນະ ທີ່ເຂົ້າມາສູ່ໃນທຸລະກິດຂະໜາດນ້ອຍຂອງພວກເຮົາເນາະ. ຄືໜຶ່ງມາເຮົາໄດ້ປະສົບການຈາກການທີ່ວ່າ ມີລູກຄ້າທີ່ມາແລ້ວມາອັນນະ ມັກມີການແນະນຳ ໃຫ້ຄຳຄິດຄຳເຫັນທີ່ວ່າ ຕ້ອງຜະລິດແບບນີ້ ຈຶ່ງຄ່ອຍທັນສະໄໝກັບຄົນລຸ້ນໃໝ່ ແບບນີ້ຕ້ອງທັນກັບຄົນແບບນີ້ ຈັ່ງຊີ້ນະ. ໃນສັງຄົມຂອງເຮົາມັນຈະມີຫຼາຍລຸ້ນທີ່ວ່າຮູ້ສຶກວ່າຫັນມາໃຊ້ແບບຫັດຖະກຳລາວໆ ແລ້ວກໍເປັນລາຍທີ່ໄດ້ອະນຸລັກໄວ້ຫັ້ນນະ. ໂດຍ ສ່ວນເຍີຜະລິດຕະພັນທີ່ຂ້າພະເຈົ້າໄດ້ນຳມາວາງສະແດງຢູ່ງານມະຫະກຳໃນຄັ້ງນີ້ເນາະ ສ່ວນຫຼາຍກໍຈະເປັນປະເພດສິ້ນ ແລ້ວກໍແພໄໝ. ປະເພດສິ້ນກໍຈະເປັນປະເພດສິ້ນໄໝມ້ອນ ທີ່ວ່າເຮັດຈາກປະຊາຊົນພາຍໃນແຂວງຫົວພັນຂອງພວກເຮົາ. ໂດຍຖືວ່າການຕອບຮັບຂອງຜູ້ບໍລິໂພກເນາະ ຕໍ່ກັບສິນຄ້າຂອງຂ້າພະເຈົ້າ ກໍຖືວ່າທຸກສິ່ງທຸກຢ່າງກໍຖືວ່າມີການຕອບຮັບດີສົມຄວນ. ເພາະວ່າມີສິນຄ້າຫຼາກຫຼາຍຢ່າງທີ່ວ່າເຂົາເຈົ້າທີ່ວ່າມີຄວາມນິຍົມຊົມຊອບ ແລ້ວກໍມີບາງຢ່າງກໍຖືວ່າເຮົາກໍເຫັນຕົວຢ່າງຈາກຮ້ານອື່ນໆເນາະ ທີ່ວ່າເຮົາຍັງບໍ່ທັນມີ ກໍຈະໄດ້ນຳເອົາບົດຮຽນທີ່ວ່າມາການວາງຂາຍເທື່ອນີ້ເນາະ ເພື່ອຈະໄປພັດທະນາສິນຄ້າຂອງຂ້າພະເຈົ້າ. ງານຄັ້ງນີ້ນອກຈາກການວາງສະແດງ ແລະ ຂາຍສິນຄ້າຫັດຖະກຳຂອງບັນດາຊົນເຜົ່າຈາກແຂວງຕ່າງໆແລ້ວ, ຍັງມີກິດຈະກຳສາທິດຂັ້ນຕອນການຜະລິດສິນຄ້າຫັດຖະກຳ, ຈຳລອງວິຖີຕະຫຼາດບູຮານ, ກິດຈະກຳສຳມະນາແລກປ່ຽນຄວາມຮູ້ທີ່ໜ້າສົນໃຈຫຼາຍຫົວຂໍ້ຕ່າງໆ. ເປັນຕົ້ນ ປະເພນີການແຕ່ງດອງ, ຄວາມໝາຍ, ຄວາມສຳຄັນຂອງການເປັນນາຍຊ່າງຫັດຖະກຳ, ຄຸນຄ່າ ແລະ ຜົນຕອບແທນຂອງການເປັນນາຍຊ່າງຫັດຖະກຳ, ປະກວດພາຂວັນລາວ, ປະກວດຟ້ອນລຳວົງລາວ, ການສະແດງສິລະປະວັນນະຄະດີພື້ນເມືອງຂອງມວນຊົນຈາກນ້ອງນັກຮຽນໂຮງຮຽນຕ່າງໆ ແລະ ກິດຈະກຳອື່ນໆອີກໃນແຕ່ລະມື້. ງານຄັ້ງນີ້ຈະໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາ 26 ຕຸລາ ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະຖານເອກອັກຄະລັດຖະທູດຮົງກາຣີປະຈຳລາວ ໄດ້ຈັດງານລ້ຽງເພື່ອສະເຫຼີມສະຫຼອງວັນຊາດຮົງກາຣີຄົບຮອບ 96 ປີ ວັນທີ 23 ຕຸລາ 1956 ຫາ 23 ຕຸລາ 2025. ງານລ້ຽງເພື່ອສະເຫຼີມສະຫຼອງວັນຊາດຮົງກາຣີ ໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 22 ຕຸລາ 2025 ຢູ່ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ບັນດາທ່ານທູຕານຸທູດ, ອົງການຈັດຕັ້ງສາກົນ ພ້ອມດ້ວຍແຂກຖືກເຊີນ. ໃນພິທີ, ທ່ານ ລາສໂລ ຕັກກາ ເອກອັກຄະລັດຖະທູດຮົງກາຣີປະຈຳລາວ ໄດ້ກ່າວວ່າ ປະເທດຮົງກາຣີມີບຸນວັນຊາດ 3 ວັນ ຄື ວັນທີ 20 ສິງຫາ ເປັນວັນສ້າງຕັ້ງລັດຮົງກາຣີໃນ ຄ.ສ. 1000, ສຳລັບວັນທີ 23 ຕຸລານີ້ ແມ່ນສະເຫຼີມສະຫຼອງວັນການປະຕິວັດເພື່ອເອກະລາດຂອງຮົງກາຣີໃນປີ ຄ.ສ. 1956 ແລະ ວັນພິເສດອີກວັນໜຶ່ງ ແມ່ນວັນຊາດຂອງຮົງກາຣີ, ເຊິ່ງຜ່ານມາໄດ້ຈັດງານຄັ້ງສຸດທ້າຍແມ່ນ 34 ປີກ່ອນໜ້ານີ້, ຫຼັງຈາກສະຖານເອກອັກຄະລັດຖະທູດໄດ້ເປີດຄືນໃໝ່ໃນວັນທີ 24 ເມສາ 2024 ຜ່ານມາ. ທ່ານເອກອັກຄະລັດຖະທູດໄດ້ກ່າວຕື່ມອີກວ່າ ໃນໄລຍະ 6 ປີຜ່ານມາ ເປັນຊ່ວງເວລາແຫ່ງການຮ່ວມມືທີ່ເຂັ້ມແຂງ, ມີລັກສະນະໂດດເດັ່ນໃນການພົວພັນທາງດ້ານການເມືອງໃນລະດັບສູງຢ່າງສະໝ່ຳສະເໝີ. ທັງສອງປະເທດໄດ້ມີການແລກປ່ຽນຢ້ຽມຢາມເຊິ່ງກັນແລະກັນໃນລະດັບການນຳຂອງສອງປະເທດ ລາວ-ຮົງກາຣີ. ຜົນສຳເລັດອັນສຳຄັນໃນການພົວພັນທາງດ້ານການທູດໃນໄລຍະ 63 ປີຜ່ານມາຄື ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຢາມຮົງກາຣີໃນເດືອນມີນາ 2019 ໃນໄລຍະທີ່ທ່ານດຳລົງຕຳແໜ່ງເປັນນາຍົກລັດຖະມົນຕີ. ໄລຍະ 5 ປີຜ່ານມາ, ລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຂອງຮົງກາຣີ ໄດ້ເດີນທາງຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການເຖິງສາມຄັ້ງ. ເດືອນພະຈິກ ປີ 2022 ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ທັງເປັນລັດຖະມົນຕີກະຊວງການຕ່າງປະເທດໃນເວລານັ້ນ ໄດ້ເດີນທາງຢ້ຽມຢາມຮົງກາຣີ ແລະ ໄດ້ເປີດສະຖານເອກອັກຄະລັດຖະທູດຄືນໃໝ່ທີ່ນະຄອນຫຼວງບູດາເປສ ເຊິ່ງມີບົດບາດສຳຄັນໃນການພັດທະນາການຮ່ວມມືລະຫວ່າງລາວ-ຮົງກາຣີ ເປັນຕົ້ນການຮ່ວມມືທາງດ້ານຂົງເຂດກະສິກຳ ແລະ ການສຶກສາ. ທ່ານຜູ້ຊົມທີ່ເຄົາລົບ, ໃນທ້າຍເດືອນຕຸລາ 2025 ນີ້ ຈະມີກອງປະຊຸມສຳມະນາພິເສດ ການສົ່ງເສີມທຸລະກິດກະສິກຳລາວ ເພື່ອຫາລືການຊຸກຍູ້ສົ່ງເສີມກະສິກຳພາຍໃນ ທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກ. ໃນຕອນບ່າຍວັນທີ 22 ຕຸລາ 2025 ນີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ ໄດ້ຖະແຫຼງຂ່າວກ່ຽວກັບການຈັດກອງປະຊຸມສຳມະນາພິເສດ ການສົ່ງເສີມທຸລະກິດກະສິກຳລາວ ທີ່ຈະຈັດຂຶ້ນໃນວັນທີ 31 ຕຸລາ 2025 ນີ້. ທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ໃຫ້ຮູ້ວ່າ ກອງປະຊຸມດັ່ງກ່າວນີ້ ຄາດວ່າຈະມີຜູ້ເຂົ້າຮ່ວມປະມານ 300 ທ່ານ ເພື່ອປຶກສາຫາລືກ່ຽວກັບວິທີການນຳໃຊ້ໂອກາດໃໝ່ ຊ່ວຍໃຫ້ທຸລະກິດກະສິກຳຂອງລາວເຕີບໂຕ, ຂະຫຍາຍຕົວກ້າວສູ່ຕະຫຼາດສາກົນໃນອະນາຄົດ, ລວມທັງປຶກສາຫາລືເພື່ອແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ກັບອຸປະສັກຂອງທຸລະກິດກະສິກຳລາວທີ່ມີຢູ່ໃນປັດຈຸບັນ ແລະ ຕໍ່ໜ້າ. ຄາດຄະເນຜົນໄດ້ຮັບຈາກການສຳມະນາພິເສດ ແມ່ນການກຳນົດທິດທາງ ແລະ ວິທີແກ້ໄຂຕໍ່ກັບການຕ້ອງການຂອງຕະຫຼາດອາຊຽນ-ຈີນ ແລະ ການສະໜອງດ້ານກະສິກຳໃນປັດຈຸບັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາຈະໄດ້ສົນທະນາບັນຫາຕ່າງໆ ທີ່ເປັນທັງໂອກາດ ແລະ ກະສິ່ງທ້າທາຍຂອງການດຳເນີນທຸລະກິດກະສິກຳຂອງເຮົານີ້. ເຖິງວ່າພວກເຮົາຈະມີໂອກາດຫຼາຍ, ແຕ່ວ່າພວກເຮົາກະຍັງມີສິ່ງທ້າທາຍ. ແນວໃດກໍຕາມເນາະ, ສະເພາະງານດັ່ງກ່າວຫັ້ນ, ພາກເຊົ້າພວກເຮົາຈະໄດ້ເປັນການທົບທວນຄືນການຈັດຕັ້ງປະຕິບັດທຸລະກິດກະສິກຳລາວໃນໄລຍະຜ່ານມາ ແລະ ຮັບຟັງການສົນທະນາກ່ຽວກັບຫົວຂໍ້ຕ່າງໆ ທີ່ ເປັນຫົວຂໍ້ສຳຄັນທີ່ຈະສືບຕໍ່ໃນການກຳນົດທິດທາງການພັດທະນາທຸລະກິດກະສິກຳ ແລະ ກະຕ່ອງໂສ້ຕ່າງໆ ທີ່ໃນໂອກາດໜ້າທີ່ຈະຈັດຕັ້ງປະຕິບັດນັ້ນ. ໂອກາດນີ້ ທ່ານ ຂັນທອງ ສີປະເສີດ ຮອງປະທານສະມາຄົມທຸລະກິດກະສິກຳລາວ ແລະ ທ່ານ ບຸນຊອດ ຟອງສະໜິດ ຮອງຜູ້ອຳນວຍການທະນາຄານນະໂຍບາຍ ຍັງໄດ້ໃຫ້ຮູ້ເພີ່ມຕື່ມກ່ຽວກັບຈຸດປະສົງ ແລະ ເປົ້າໝາຍຂອງສະມາຄົມທຸລະກິດກະສິກຳລາວ ແລະ ການຊຸກຍູ້ສົ່ງເສີມທາງດ້ານການສະໜອງທຶນໃຫ້ແກ່ຜູ້ປະກອບການເພື່ອຂະຫຍາຍການຜະລິດ. ປັດຈຸບັນນີ້ພວກເຮົາຍັງຊື້ນຳເຂົ້າ ແລະ ພວກເຮົາເສຍຄ່າຂົນສົ່ງ ເສຍພາສີເຂົ້າມາກໍບໍ່ແມ່ນໜ້ອຍ ແລະ ຖ້າຫາກເຮົາປູກເອງຢູ່ກັບນີ້ ເຮົາບໍ່ໄດ້ເສຍຄ່າຂົນສົ່ງ. ແນ່ນອນ ກຸ່ມລ້ຽງສັດ ກຸ່ມນັກທຸລະກິດກະສິກຳຂອງພວກເຮົາ ຮັບປະກັນວ່າຊື້ກັບພວກທ່ານແນ່ນອນ. ທີນີ້ເລື່ອງຂອງທຶນກໍຄ່ອນຂ້າງຈະມະຫາສານ ເພາະວ່າໃນການປູກ ໃນການລ້ຽງນັ້ນຫັ້ນແມ່ນ ພວກເຮົາສະໜອງແນວພັນໃຫ້ ແລ້ວກະຮັບປະກັນເລື່ອງຕະຫຼາດ, ສະໜອງອາຫານ ແລະ ເຕັກນິກໃຫ້ ແລະ ພວກເຮົາຮັບປະກັນເລື່ອງຕະຫຼາດ. ສ່ວນເລື່ອງຂອງທຶນໃນທີ່ນີ້ ກະຢາກຂໍຟັງຄຳເຫັນນຳທາງທ່ານທີ່ວ່າມີເປົ້າໝາຍຈະສົນໃຈໃນໂຄງການພວກເຮົາ ແລະ ຈະສະໜັບສະໜູນເງິນທຶນໃຫ້ຄືແນວໃດ? ເຈົ້າ. ພວກເຮົາກະມີຄວາມມຸ່ງໝັ້ນເນາະ ມຸ່ງໝັ້ນທີ່ຈະຮ່ວມມືຈັບມືກັນເນາະ ຊຸກຍູ້ເນາະ. ໃນຕໍ່ໜ້າພວກເຮົາເພິ່ນກະອະນຸຍາດໃຫ້ສະໜອງໃຫ້ພາກທຸລະກິດເນາະ ກະເລີ່ມຈາກ SME ນີ້ແຫຼະ ຖືເປັນເປົ້າໝາຍຫຼັກເດ້ ໃນການຮ່ວມມືກັບໂຄງການສ້າງທຸລະກິດກະສິກຳລາວໃຫ້ເຂັ້ມແຂງນີ້ ພວກເຮົາມຸ່ງໃສ່ໂຕ SME ນີ້ເປັນຫຼັກ ເນັ້ນໃສ່ການຜະລິດເນາະ ທີ່ມີຕະຫຼາດ ແລະ ຕ່ອງໂສ້ເນາະ. ສະນັ້ນ ເມື່ອໂຕນີ້ເຂັ້ມແຂງຫັ້ນນະ ພວກເຮົາກໍຊິສາມາດຂົນຂວາຍ ຫຼືວ່າຊອກແຫຼ່ງທຶນທີ່ຕົ້ນທຶນຕ່ຳ ແລະ ສະໜອງໃຫ້ກະຕາມ ໄດ້ມາຕ່ຳກໍສະໜອງຕ່ຳເນາະ. ແລະ ໃນຕໍ່ໜ້າຖ້າຮ່ວມມືກັນເຂັ້ມແຂງນີ້ ພັດທະນາລະບົບຖານຂໍ້ມູນທີ່ມັນເຊື່ອມຈອດກັນຫັ້ນນະ ກໍສາມາດຫຼຸດເງື່ອນໄຂໃຫ້ມັນຕ່ຳໆລົງເນາະ. ອັນນັ້ນແມ່ນມີແຕ່ຝາກໄວ້ວ່າ ພາຍໃຕ້ໂຄງການໂຕນີ້ຫັ້ນນະ. ການຊຸກຍູ້ສົ່ງເສີມການຜະລິດກະສິກຳພາຍໃນນີ້ ເປັນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດນະໂຍບາຍພັດທະນາເສດຖະກິດສັງຄົມຂອງພັກລັດ ເພື່ອທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກເປັນສິນຄ້າ ເພື່ອສ້າງລາຍຮັບ, ພ້ອມທັງເປັນຄວາມເຂັ້ມແຂງໃຫ້ແກ່ຜູ້ປະກອບການ ແລະ ຫົວໜ່ວຍທຸລະກິດທີ່ມີການຂະຫຍາຍຕົວແບບຍືນຍົງ. ໃນວັນທີ 23 ຕຸລາ 2025 ບັນດາອະດີດການນຳພ້ອມດ້ວຍຄະນະລົງຕິດຕາມຢ້ຽມຢາມອະນຸສອນສະຖານຄຸກກັກຂັງຜູ້ນຳພັກແນວລາວຮັກຊາດຈຳນວນ 16 ທ່ານຂອງລັດຖະບານຮຸ່ນວຽງຈັນທີ່ໂພນເຄັງ ນະຄອນຫຼວງວຽງຈັນ. ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງວີລະກຳແຫກຄຸກໂພນເຄັງຄັ້ງມະຫັດສະຈັນຂອງພັກແນວລາວຮັກຊາດຈຳນວນ 16 ທ່ານ ປະກອບມີທ່ານ ມາ ໄຂຄຳພິທູນ, ທ່ານ ໝື່ນ ສົມວິຈິດ, ສົມເດັດເຈົ້າສຸພານຸວົງ, ທ່ານ ສິງກະໂປ ຈຸນລະມະນີ, ທ່ານ ໜູຮັກ ພູມສະຫວັນ, ທ່ານ ສີຊະນະ ສີສານ, ທ່ານ ຄຳເພັດ ພົມມະວັນ, ທ່ານ ສີທົນ ກົມມະດຳ, ທ່ານ ມະຫາສົມບູນ ວົງໜໍ່ບຸນທຳ, ທ່ານ ພູມີ ວົງວິຈິດ, ທ່ານ ພູນ ສີປະເສີດ, ທ່ານ ຄຳຜາຍ ບຸບຜາ, ທ່ານ ເພົ້າ ພິມມະຈັນ, ພັນເອກ ພູເຂົາ, ທ່ານ ບົວສີ ຈະເລີນສຸກ ແລະ ທ່ານ ມານະວົງ ວິງອີສານ, ເຊິ່ງບັນດາຜູ້ນຳຈຳນວນ 16 ທ່ານ ໄດ້ຖືກກັກຂັງຢູ່ຄຸກໂພນເຄັງເປັນເວລາ 10 ເດືອນ ຈຶ່ງສາມາດແຫກຄຸກອອກມາຢ່າງມະຫັດສະຈັນ. ເຊິ່ງບັນດາຜູ້ນຳຈຳນວນ 16 ທ່ານ ແມ່ນທ່ານ ບົວສີ ຈະເລີນສຸກ ທີ່ຍັງມີຊີວິດຢູ່. ທ່ານໄດ້ກ່າວວ່າ ທ່ານເປັນຜູ້ໜຶ່ງທີ່ໄດ້ຖືກກັກຂັງຢູ່ສະຖານທີ່ແຫ່ງນີ້ ແລະ ໄດ້ດຳລົງຊີວິດຮ່ວມກັບການນຳຫຼາຍທ່ານ ແລະ ໜຶ່ງໃນນັ້ນມີສະເດັດເຈົ້າສຸພານຸວົງ. ເລີ່ມແຕ່ວັນທີ 28 ເດືອນພຶດສະພາ 1959 ແລະ ສາມາດແຫກຄຸກຢ່າງມະຫັດສະຈັນໃນຄ່ຳຄືນຂອງວັນທີ 23 ຫາ 24 ເດືອນພຶດສະພາ 1960. ໄດ້ກ່າວປະນາມເຂົາ ເຂົາເປັນ ແມ່ນພວກເຮົານີ້ແມ່ນພວກເປັນທຳ ຕໍ່ສູ້ ເຂົາໄດ້ແຫ່ອອກ ແຫ່ອອກນີ້ແມ່ນເຮົາປູກໝາກຫຸ່ງຢູ່ຫັ້ນນີ້ ຫຼົງສຸພານຸວົງວ່າ ໝາກຫຸ່ງໃກ້ສຸກແລ້ວ ໄດ້ກິນແລ້ວ ໄດ້ກິນ ໄດ້ກິນແລ້ວ ຈັ່ງໃດ ໄດ້ກິນໝາກຫຸ່ງແລ້ວ ຈະໄດ້ອອກດອກ ຈັ່ງໃດຈະໄດ້ອອກແລ້ວ ຢູ່ດ່ານ ແຕ່ວ່າຮອດຍາມມັນອອກ ຈັ່ງລຸງພາວ່າ ເສຍໜວດ ຈະບອກນະ ເສຍໜວດນະ ເສຍໜວດຈຶ່ງຊິອອກໄດ້ ເພາະວ່າລຸງສຸພານີ້ມັນໃສ່ໜວດກ່ອນ ໃສ່ໜວດໃສ່ປ້ອມຕົວກ່ອນ ເພາະຢ້ານເຂົາເຫັນວ່າລຸງຜູ້ມີໜວດນີ້ ມັນຍັງຢູ່ເດ ຍັງປອມຕົວບໍ່ໄດ້ ແທ້ຕົວ ຍັງອອກໄປ. ທ່ານ ບົວສີ ຈະເລີນສຸກ ໄດ້ກ່າວຕື່ມວ່າ ໃນເວລາຢູ່ຄຸກ, ບັນດາຜູ້ນຳຂອງພັກແນວລາວຮັກຊາດຈຳນວນ 16 ທ່ານ ແລະ ຜູ້ນຳຂອງແນວລາວຮັກຊາດໃນສະໄໝນັ້ນ ໄດ້ພະຍາຍາມຂົນຂວາຍ ປຸກລະດົມສາລະວັດທະຫານ ເພື່ອເຮັດເປັນກຳລັງຫຼັກໃນການແຫກຄຸກຄັ້ງມະຫັດສະຈັນ. ຈາກນັ້ນ, ບັນດາອະດີດການນຳລຸ້ນນ້ອງທີ່ໄປຢ້ຽມຢາມ ກໍໄດ້ສະແດງທັດສະນະວ່າ ຍ້ອນມີການນຳພາທີ່ສະຫຼາດ ແລະ ມີຄວາມພະຍາຍາມຂອງການນຳບັນດາການນຳ 16 ທ່ານ ຈຶ່ງສາມາດແຫກຄຸກໄດ້ຢ່າງມະຫັດສະຈັນ ທີ່ມີໜຶ່ງດຽວໃນໂລກ ທີ່ສາມາດແຫກຄຸກໄດ້ໃນມື້ດຽວກັນຂອງຜູ້ນຳຈຳນວນ 16 ທ່ານ ໂດຍບໍ່ມີສຽງປືນແຕກ. ຂ້າພະເຈົ້າກໍຈະຂໍນຳເອົາຈິດໃຈເນື້ອໃນ ແລະ ກໍພາບຕົວຈິງນີ້ໄປເຜີຍແຜ່ຕໍ່ລູກຕໍ່ຫຼານ ຕໍ່ພີ່ຕໍ່ນ້ອງ ໃຫ້ເຫັນວ່າຄວາມສູ້ຊົນອົດທົນຜ່ານຜ່າຂອງການນຳພວກເຮົາ ຊ້ຳຊິມາຮອດມື້ນີ້ ແລະ ເພິ່ນໄດ້ຜ່ານພຶດຕິກຳຕົວຈິງແນວໃດ. ຊັ້ນເຫັນວ່າຄວາມທຸກຄວາມຍາກ ຕໍ່ສູ້ກູ້ຊາດບໍ່ແມ່ນເລື່ອງຂອງທຳມະດາ. ແຕ່ວ່າດຽວນີ້ນີ້ ຍ້ອນຄວາມສະຫຼາດສະຫຼຽວຂອງຜູ້ນຳພວກເຮົາ ຊອກທຸກວິທີທາງເພື່ອຫາທາງອອກໄປສູ່ການປະຕິວັດ, ນຳພາການປະຕິວັດຈົນມາຮອດມື້ນີ້ ໄຊຊະນະໄດ້ມື້ນີ້ ກໍຍ້ອນເລີ່ມຈາກພວກເພິ່ນເປັນຕົ້ນມາ. ຖືວ່າກ້ອງຟ້າສະເທືອນດິນ ພາຍຫຼັງຜູ້ນຳ 16 ທ່ານໄດ້ອອກຈາກປະເທດລາວ ເຮັດໃຫ້ຝ່າຍວຽງຈັນນີ້ຂວັນເສຍ ເວົ້າແທ້ໆ ອັນນີ້ນະ ຫາທຸກວິທີໄລ່ຕາມ ແຕ່ສຸດທ້າຍກະພວກເພິ່ນໄດ້ກັບມາວຽງຈັນ ຮ່ວມກັບການລັດຖະປະຫານຂອງທ່ານກອງແລສະໄໝນັ້ນໄດ໋. ອັນນີ້ຂ້າພະເຈົ້າຢາກຢືນຢັນວ່າ ທ່ານບົວສີມາຮອດນີ້ອາຍຸເພິ່ນກໍສູງແລ້ວ ແຕ່ກະຂ້າພະເຈົ້າເປັນລຸ້ນນ້ອງ ນ້ອງໆ ແຕ່ວ່າໄດ້ມາເປັນໝູ່ກັບເພິ່ນຢູ່ ສະແດງຄວາມດີໃຈອີກເທື່ອໜຶ່ງ. ອັນນີ້ກໍດີ ຂໍອວຍພອນໃຫ້ເພິ່ນໝັ້ນຍືນ. ຜູ້ໜຶ່ງທີ່ວ່າໄດ້ຕິດພັນກັບທ່ານບົວສີ ຈະເລີນສຸກ ມາແຕ່ເວລາປົດປ່ອຍໃໝ່ໆພຸ້ນແຫຼະ ແລ້ວກໍເຫັນວ່າທ່ານບົວສີ ຈະເລີນສຸກ ນີ້ເປັນ ເອີ້ນວ່າຜູ້ເສຍສະຫຼະທີ່ເຮັດການປະຕິວັດທີ່ສຸດກົກສຸດປາຍທີ່ສຸດ. ການປະຕິວັດເຮົານີ້ນະ ໄດ້ມີຄວາມເສຍສະຫຼະສູງທີ່ສຸດ ເປັນແບບເປັນຢ່າງໃຫ້ລູກໃຫ້ຫຼານ ໃຫ້ຄົນຊົນຊາດລາວເຮົາຕໍ່ສູ້ເພື່ອອິດສະຫຼະພາບ ເພື່ອເອກະລາດປະຊາທິປະໄຕໃຫ້ແກ່ປະຊາຊົນລາວເຮົາ. ອັນນີ້ແຫຼະ ແຕ່ຊັ້ນມື້ນີ້ກໍມີຜູ້ອາວຸໂສຕ່າງໆ ທີ່ບໍ່ເຄີຍໄດ້ມາເຫັນເນາະ ແລະພາກັນມາເບິ່ງ ເພາະວ່າຄັນຕູ້ນີ້ຫາກເບິດບຸນໄປແລ້ວນີ້ ຖືວ່າກໍບໍ່ມີຜູ້ເວົ້າແລ້ວ ອະທິບາຍແລ້ວ ຈັກເປັນແນວໃດ ຜູ້ມາເວົ້າຫັ້ນກໍບໍ່ໄດ້ຢູ່ຕົວຈິງ ມັນກໍຊິບໍ່ມີນ້ຳໜັກປານໃດ. ອັນນີ້ນະ ມື້ນີ້ຈັ່ງຄ່ອຍ ພວກເຮົາຈຶ່ງຄ່ອຍວ່າ ໃນເວລາທີ່ລຸງບົວສີ ຈະເລີນສຸກ ນີ້ ເພິ່ນຍັງແຂງແຮງຢູ່ ແລ້ວກໍຈຶ່ງຄ່ອຍພາກັນມາຢ້ຽມເບິ່ງ ແລະເພື່ອເປັນຮູບພາບ ແລ້ວກໍເປັນສັນຍະລັກອັນໜຶ່ງທີ່ວ່າເພິ່ນໄດ້ດຳລົງຊີວິດຢູ່ນີ້ເປັນ 10 ເດືອນເນາະ ຫຼັງຈາກທີ່ວ່າເພິ່ນໄດ້ອອກຈາກຄຸກນີ້ໄປ ໂດຍທີ່ວ່າບໍ່ມີພວກທະຫານອັນນັ້ນຂອງລັດຖະບານວຽງຈັນນຳຈັບໄດ້. ອັນນີ້ບໍ່ມະຫັດສະຈັນບໍ່? ຄົນເປັນ 16 17 ຄົນ ຫຼືວ່າລວມທັງສາລະວັດທະຫານອອກໄປນີ້ເປັນ 20. ຈຸດປະສົງໃນການມາຢ້ຽມຢາມໃນຄັ້ງນີ້ ກໍເພື່ອເປັນການລະນຶກເຖິງຜົນງານ ແລະ ຄຸນງາມຄວາມດີຂອງບັນດາການນຳຂອງແນວລາວຮັກຊາດຈຳນວນ 16 ທ່ານ ແລະ ການນຳທ່ານອື່ນໆ ທີ່ເພິ່ນໄດ້ທຸ່ມເທ ເສຍສະຫຼະເພື່ອປະເທດຊາດ, ເພື່ອໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນໄດ້ຮັບຮູ້. ພ້ອມນັ້ນກໍເພື່ອເປັນການສ້າງຂະບວນການຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ໃຫ້ເປັນຂະບວນການຟົດຟື້ນ. ໂຮງງານອີເອັກປະຕູ ແລະ ປ່ອງຢ້ຽມ ເປັນໜຶ່ງໃນຜູ້ປະກອບການດ້ານທຸລະກິດ ສະຖາປະນິກ ແລະ ວິສະວະກອນກໍ່ສ້າງ ທີ່ນຳເອົາຜະລິດຕະພັນຂອງຕົນເອງເຂົ້າມາວາງສະແດງ ແລະ ຈຳໜ່າຍໃນງານວາງສະແດງສະຖາປະນິກ ແລະ ວິສະວະກອນ ປະຈຳປີ 2025 ຢູ່ທີ່ສູນການຄ້າລາວໄອເຕັກ. ງານວາງສະແດງສິນຄ້າ ແລະ ນະວັດຕະກຳດ້ານສະຖາປັດຕະຍະກຳ, ວິສະວະກຳ, ວັດສະດຸກໍ່ສ້າງ ແລະ ພູມີສະຖາປັດປະຈຳປີ 2025 ຫຼື ອາຣານ ເອັກສໂປ 2025 ພາຍໃຕ້ຫົວຂໍ້ງານ ວິວັດອາໄສ ໄດ້ມີຜູ້ປະກອບການໂຮງງານຈຳນວນຫຼາຍມາວາງສະແດງສິນຄ້າ ແລະ ການບໍລິການກ່ຽວຂ້ອງກັບການກໍ່ສ້າງ, ການອອກແບບອາຄານສະຖານທີ່, ນະວັດຕະກຳທາງດ້ານສະຖາປັດຕະຍະກຳ ແລະ ວິສະວະກຳ. ໃນນີ້ມີໂຮງງານອີເອັກປະຕູ ແລະ ປ່ອງຢ້ຽມ ເປັນໜຶ່ງໃນຜູ້ປະກອບການດ້ານສະຖາປະນິກ ແລະ ວິສະວະກອນກໍ່ສ້າງ ທີ່ນຳເອົາຜະລິດຕະພັນຂອງຕົນເຂົ້າມາວາງສະແດງ. 自购土地、自建厂房、自建展厅，深耕老挝万象，民族品牌更放心，品质售后有保障。 ທ່ານ ຫວງ ຜູ້ຈັດການບໍລິສັດອີເອັກປະຕູ ແລະ ປ່ອງຢ້ຽມ ໄດ້ໃຫ້ສຳພາດວ່າ ດ້ວຍຄວາມເບິ່ງເຫັນຄວາມຕ້ອງການໃນການພັດທະນາໃນປະເທດລາວ, ໂດຍສະເພາະດ້ານວັດສະດຸການກໍ່ສ້າງທີ່ມີຄຸນນະພາບ, ທາງບໍລິສັດຈຶ່ງໄດ້ມາສ້າງໂຮງງານອີເອັກປະຕູ ແລະ ປ່ອງຢ້ຽມ, ເຊິ່ງເປັນຍີ່ຫໍ້ທີ່ທັນສະໄໝ, ນະວັດຕະກຳການອອກແບບທີ່ມີເອກະລັກສະເພາະ, ມີ 100 ກວ່າຜະລິດຕະພັນ, ມີທີມງານບໍລິການອອກແບບ, ຕິດຕັ້ງ ແລະ ໃຫ້ບໍລິການຫຼັງການຂາຍ. ຜະລິດຕະພັນອີເອັກປະຕູ ແລະ ປ່ອງຢ້ຽມ ຜະລິດດ້ວຍຄວາມເຂົ້າໃຈວັດທະນະທຳການນຳໃຊ້ຂອງຄົນລາວ ເພື່ອຕອບສະໜອງຄວາມຕ້ອງການຂອງຄົນລາວ. ການຈຳໜ່າຍແມ່ນຈຳໜ່າຍລາຄາໂຮງງານໂດຍກົງໃຫ້ກັບຜູ້ບໍລິໂພກ ເພື່ອໃຫ້ລູກຄ້າໄດ້ຊົມໃຊ້ຜະລິດຕະພັນທີ່ດີ ແລະ ມີຄຸນນະພາບ. ໃນງານຄັ້ງນີ້, ໂຮງງານໄດ້ແລກປ່ຽນຄວາມຮູ້ກ່ຽວກັບການອອກແບບ ແລະ ປຸກສ້າງບ້ານ, ການພັດທະນາທີ່ຢູ່ອາໄສ, ການພັດທະນາອະສັງຫາລິມະຊັບ ແລະ ອື່ນໆ ໃຫ້ແກ່ຜູ້ທີ່ມີຄວາມສົນໃຈ. ທ່ານຜູ້ຊົມ, ຈາກໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 2 ຢູ່ແຂວງຫຼວງນ້ຳທາ, ໂດຍໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ, ເຮັດໃຫ້ການຄົມມະນາຄົມໄປມາຫາສູ່ກັນລະຫວ່າງບ້ານຕໍ່ຫາເມືອງ, ມີຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 2 ຢູ່ແຂວງຫຼວງນ້ຳທາ ມີບັນດາໂຄງການຍ່ອຍຢູ່ຕົວເມືອງຫຼວງນ້ຳທາ ປະກອບມີ ການຟື້ນຟູ ແລະ ປັບປຸງສະໜາມເກັບມ້ຽນຂີ້ເຫຍື້ອ ໃຫ້ເປັນສະໜາມທີ່ມີການຄວບຄຸມ, ປັບປຸງໂຄງລ່າງບ້ານ, ເສັ້ນທາງ, ຂົວ, ຮ່ອງລະບາຍນ້ຳ ແລະ ປັບປຸງລະບົບອ່າງບຳບັດນ້ຳເປື້ອນ, ປັບປຸງຮ່ອງລະບາຍນ້ຳຕາມເສັ້ນທາງສາຍຫຼັກ ແລະ ໂຄງການປັບປຸງສູນພັກຜ່ອນ, ສະໂມສອນກິລາ, ຕະຫຼາດກາງຄືນ ແລະ ກໍ່ສ້າງຂົວນ້ຳທາ. ຍ້ອນວ່າໂຄງການດັ່ງກ່າວມີທ່າແຮງ ຕັ້ງຢູ່ໃນແລວເສດຖະກິດ, ຈຸດດີທີ່ໄດ້ປັບປຸງພື້ນຖານໂຄງລ່າງ ເພື່ອໃຫ້ປະຊາຊົນໄດ້ນຳໃຊ້ໃນການໄປມາຫາສູ່ກັນລະຫວ່າງບ້ານກັບຕົວເມືອງ, ໂດຍສະເພາະແມ່ນຫົນທາງ, ຂົວ. ສິ່ງດັ່ງກ່າວນີ້ຈະອຳນວຍຄວາມສະດວກໃຫ້ປະຊາຊົນ. ໂຄງການມີຈຸດພິເສດທີ່ແຕກຕ່າງກັບໂຄງການພັດທະນາພື້ນຖານໂຄງລ່າງອື່ນ. ສິ່ງທີ່ພິເສດເພື່ອນຳມາຈັດຕັ້ງປະຕິບັດກໍຄື ໂຄງການໄດ້ນຳມາອອກແບບທີ່ຮອງຮັບກັບການປ່ຽນແປງຂອງດິນຟ້າອາກາດ. ສະເພາະຂົວນ້ຳທາຖືກອອກແບບມາເພື່ອຮັບຮອງພາຍຸຝົນ, ໄພພິບັດຕ່າງໆ. ຕາມຄວາມເປັນຈິງແລ້ວ, ການອອກແບບແມ່ນມີອາຍຸຍາວເຖິງ 100 ປີ, ແຕ່ເນື່ອງຈາກວ່າການປ່ຽນແປງຂອງດິນຟ້າອາກາດປ່ຽນແປງໄວຫຼາຍ, ດັ່ງນັ້ນຈຶ່ງຄາດຄະເນວ່າອາຍຸການນຳໃຊ້ງານຂອງຂົວຈະຢູ່ປະມານ 30 ປີ. So for me, when I'm looking at a ໂຄງການດັ່ງກ່າວໄດ້ຊ່ວຍປັບປຸງສິ່ງອຳນວຍຄວາມສະດວກ ແລະ ມີຄວາມຄຸ້ມຄ່າຕໍ່ກັບການລົງທຶນທີ່ສຸດ. ສະເພາະປະຊາຊົນຜູ້ທີ່ໄດ້ຮັບຜົນປະໂຫຍດ ຈະເຫັນໄດ້ວ່າພື້ນຖານໂຄງລ່າງດີຂຶ້ນແລ້ວ. ໃນຕໍ່ໜ້າກໍຈະຕໍ່ຍອດຂອງການລົງທຶນ, ເຊິ່ງຈະສຸມໃສ່ປັບປຸງບ້ານ, ປຸກສ້າງເຮືອນ, ປັບປຸງເຮືອນກໍຄືທີ່ຢູ່ອາໄສ, ເຮັດທຸລະກິດ, ການຂາຍເຄື່ອງ, ຮ້ານກາເຟ, ກິດຈະການທ່ອງທ່ຽວ ແລະ ກິດຈະການອື່ນໆ ທີ່ຕິດພັນກັບສິ່ງອຳນວຍຄວາມສະດວກ. ໂຄງການດັ່ງກ່າວຍັງຈະໄດ້ຊ່ວຍສ້າງຫໍວັດທະນະທຳບ້ານ, ບ້ານວຽງເໜືອ, ເຊິ່ງເປັນສູນລວມຂອງຊຸມຊົນ ເພື່ອດຳເນີນກິດຈະກຳຕ່າງໆພາຍໃນບ້ານ, ເພື່ອເພີ່ມການຮັດແໜ້ນຄວາມສາມັກຄີ, ສ້າງຄວາມເຊື່ອໝັ້ນຕໍ່ການນຳພາຂອງຊຸມຊົນເຂົາເຈົ້າ. Take its own development and ຕໍ່ກັບຜົນປະໂຫຍດຂອງໂຄງການທີ່ປະຊາຊົນໄດ້ຮັບມີຫຼາຍ, ໂດຍສະເພາະການຈັດຕັ້ງປະຕິບັດໂຄງການການໄປມາຫາສູ່ຂອງປະຊາຊົນ ແມ່ນພົບກັບຄວາມຫຍຸ້ງຍາກ ພາຍຫຼັງທີ່ໄດ້ຮັບການກໍ່ສ້າງພື້ນຖານໂຄງລ່າງສຳເລັດ ເປັນຕົ້ນ ຖະໜົນ, ຄົວ, ສະຖານທີ່ສວນສາທາລະນະ, ຕະຫຼາດກາງຄືນ ແມ່ນຈະໄດ້ຮັບຜົນປະໂຫຍດສູງສຸດ, ສາມາດຕອບສະໜອງອາຫານໃຫ້ກັບແຂກທີ່ເຂົ້າມາຢ້ຽມຊົມແຂວງຫຼວງນ້ຳທາ, ເຮັດໃຫ້ປະຊາຊົນໄປມາຫາສູ່ກັນ, ຄ້າຂາຍມີຄວາມສະດວກສະບາຍຫຼາຍ, ການສັນຈອນແມ່ນໃຊ້ເວລາສັ້ນລົງ, ເຫັນໄດ້ການພັດທະນາເສດຖະກິດສັງຄົມ ກໍຄືການພັດທະນາຊຸມຊົນຄ່ອຍໆດີຂຶ້ນເລື້ອຍໆ, ສະແດງອອກປະຊາຊົນເພີ່ມຄວາມເອົາໃຈໃສ່ປຸກສ້າງເຮືອນທີ່ຖາວອນ, ປຸກສ້າງເຮືອນພັກໂຮງແຮມ, ເອົາໃຈໃສ່ຕໍ່ການປູກຝັງລ້ຽງສັດຫຼາຍຂຶ້ນ. ພາຍຫຼັງທີ່ພວກເຮົາກໍ່ສ້າງເສັ້ນທາງເບຕົງ ແລ້ວກະເຮັດກໍ່ສ້າງຂົວສຳເລັດ, ຖືວ່າປະຊາຊົນກໍໄດ້ຊົມໃຊ້ ແລ້ວກະສາມາດໄປມາຫາສູ່, ນຳໃຊ້ໄລຍະທາງສັ້ນເຂົ້າ ແລ້ວກະນຳໃຊ້ເວລາສັ້ນເຂົ້າ. ສະນັ້ນ ພາຍຫຼັງທີ່ໂຄງການເຮົາສຳເລັດ ກໍຖືວ່າເປັນອັນດີອັນໜຶ່ງທີ່ວ່າເຮັດໃຫ້ປະຊາຊົນເຮົາກັບແຂກຄົນ ນັກທ່ອງທ່ຽວ ໄດ້ມາທ່ຽວມາຊົມເລື່ອງການໄປມາກໍສະດວກ, ໂດຍສະເພາະໃນເລື່ອງຂົວຂ້າມນ້ຳນີ້ ເປັນປັດໄຈທີ່ສຳຄັນທີ່ສຸດໃນການຂົນສົ່ງເຂົ້າອອກ ແລ້ວກໍແຂກຄົນເຂົ້າມາທ່ອງທ່ຽວ ມາຢ້ຽມມາຢາມ. ໄປມາຫາສູ່ກັນກໍຫຍຸ້ງຍາກ ເລີຍຂີ່ເຮືອຂີ່ແພຂ້າມ, ເວລານ້ຳຫຼາຍມາກໍໄປບໍ່ໄດ້ເນາະ. ດຽວນີ້ແຕ່ພັກລັດເພິ່ນມາເຮັດຂົວ ມາສ້າງສາພັດທະນາຫັ້ນນີ້ກໍດີຂຶ້ນຫຼາຍເຕີບ, ກໍໄປມາກໍສະດວກສະບາຍ, ບໍ່ໄດ້ຂາຍດີປານໃດ. ດຽວນີ້ກໍການຄ້າການຂາຍກໍພໍມີລູກຄ້າຫຼາຍຂຶ້ນກວ່າເກົ່າອີກ. ບາດມາປັດຈຸບັນນີ້ກໍສະດວກສະບາຍ ຖືວ່າຫຼາຍອັນແຫຼະ, ໄຟຍັງທາງກໍມີ, ເສັ້ນທາງກໍເສັ້ນທາງດີ, ໄປມາກໍສະບາຍ. ຂ້າພະເຈົ້າເນາະ ຂໍຕາງໜ້າການຈັດຕັ້ງເນາະ ຂໍອວຍໄຊພອນພັກລັດ ແລ້ວກໍໂຄງການເນາະ ທີ່ວ່າຫຼຸດດຶງເຂົ້າມາບ້ານຂອງພວກເຮົາ. ຂໍໄຊພອນແຕ່ລະທ່ານເນາະ ທຸກອົງການຈັດຕັ້ງນັ້ນ ໃຫ້ມີສຸຂະພາບເຂັ້ມແຂງ. ບ້ານວຽງເໜືອປະກອບດ້ວຍສາມຊົນເຜົ່າຄື ເຜົ່າຍວນ, ເຜົ່າມົ້ງ ແລະ ເຜົ່າຜູ້ນ້ອຍ, ມີ 474 ຫຼັງຄາເຮືອນ, ພົນລະເມືອງອາໄສຢູ່ 1,814 ຄົນ, ອາຊີບຕົ້ນຕໍແມ່ນເຮັດນາ, ເຮັດສວນ, ຫັດຖະກຳ, ຟອຍກວາດ, ເຮືອນຫູກ, ມິຖຸນາ ເພື່ອຕ່ຳແຜ່ນແພຂອງຊົນເຜົ່າຕ່າງໆ. ການດຳລົງຊີວິດຂອງປະຊາຊົນໃນເມື່ອກ່ອນທີ່ບໍ່ທັນມີໂຄງການສະໜັບສະໜູນ, ຫ້ອງການການພັດທະນາອາຊີ, ການໄປມາຂອງປະຊາຊົນພົບກັບຄວາມຫຍຸ້ງຍາກ ຍ້ອນເສັ້ນທາງບໍ່ສະດວກ. ເມື່ອໂຄງການໄດ້ພັດທະນາ ເຮັດໃຫ້ຈຳນວນບ້ານວຽງເໜືອ, ບ້ານດອນສຳພັນ, ບ້ານຫາດຍາວ ແລະ ບ້ານນ້ຳດີ ມີໂສມໜ້າໃໝ່ ສະແດງອອກຄື ປະຊາຊົນມີຄວາມຕື່ນຕົວ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ ເປັນຕົ້ນ ໄດ້ປຸກເຮືອນໃໝ່ທີ່ສວຍງາມ, ບັນດານັກທ່ອງທ່ຽວເຂົ້າໄປຢ້ຽມຢາມ, ພັກເຊົາແບບແຮມຄືນ, ກິນອາຫານພື້ນບ້ານ, ເຮັດໃຫ້ການຊື້ຂາຍ ແລະ ເສດຖະກິດດີຂຶ້ນເປັນກ້າວໆ. ດຽວນີ້ເພິ່ນເຮັດແລ້ວ ແລ້ວເຂົ້າມາກໍຖືວ່າເນາະ ສະດວກສະບາຍຫຼາຍອັນຫຼາຍແນວ. ແດດກໍບໍ່ຮ້ອນ ຝົນກໍບໍ່ປຽກ. ດີໃຈນຳທີ່ມີຕະຫຼາດ. ເຮົາໄດ້ຂາຍດີຂຶ້ນບໍ່? ໄດ້ຂາຍດີກວ່າເກົ່າ. ມົກຂອບໃຈເນາະ ທັງຫົວໜ້າໂຄງການເພິ່ນມາຊ່ວຍເຫຼືອ ຫຼືວ່າມາພັດທະນາຕະຫຼາດຂອງຫຼວງນ້ຳທາຂອງເຮົາເນາະ. ມັນຈະໃຫ້ມັນດີຂຶ້ນ ແລ້ວກໍງາມກວ່ານີ້ຂຶ້ນ ແລ້ວກໍຈະມີນັກທ່ອງທ່ຽວມາທ່ອງທ່ຽວນຳບ້ານເຮົາຫຼາຍກວ່ານີ້ຫັ້ນນະ. ສຳລັບການສະໜັບສະໜູນຂອງຫ້ອງການພັດທະນາອາຊີ ໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ ໄດ້ຮັບການປ່ຽນແປງໄປໃນທາງທີ່ດີຂຶ້ນຫຼາຍເທົ່າ. ນອກນັ້ນຍັງລວມເຖິງບ້ານທີ່ບໍ່ໄດ້ຮັບທຶນສະໜັບສະໜູນກໍດີຂຶ້ນຕາມລຳດັບ. ໄປຕໍ່ທີ່ຜູ້ປະສົບໄພນ້ຳຖ້ວມທີ່ບ້ານພູກາເຟ ໄດ້ຮັບເຄື່ອງຊ່ວຍເຫຼືອ. ໃນວັນທີ 22 ຕຸລາ 2025 ທ່ານ ບົວເງິນ ຫຸມໄຊຍະພົມ ຮອງເຈົ້າແຂວງຊຽງຂວາງ ພ້ອມດ້ວຍຄະນະ ລົງຢ້ຽມຢາມ ແລະ ໂອ້ລົມພໍ່ແມ່ປະຊາຊົນ ພ້ອມທັງມອບເຄື່ອງຊ່ວຍເຫຼືອໃຫ້ຜູ້ປະສົບໄພນ້ຳຖ້ວມທີ່ຖືກເຮືອນຖືກໄຫຼຊຸຢູ່ທີ່ບ້ານພູກາເຟ ເມືອງຄູນ ແຂວງຊຽງຂວາງ ໃນລະຫວ່າງວັນທີ 29 ຫາ 30 ກັນຍາ 2025 ທີ່ຜ່ານມາ. ທ່ານ ໄຊຊື່ຊົງ ຮອງນາຍບ້ານບ້ານພູກາເຟ ເມືອງຄູນ ໄດ້ລາຍງານຜົນເສຍຫາຍເນື່ອງຈາກພາຍຸບົວລອຍ ເຊິ່ງມີທັງໝົດ 10 ຄອບຄົວ, ມີ 40 ຄົນ, ເສຍຊີວິດສອງຄົນ, ງົວ 19 ໂຕ, ຄວາຍສອງໂຕ, ເຮືອນສີ່ຫຼັງ, ຫ້ອງການບ້ານໜຶ່ງຫຼັງ ແລະ ດິນເຈື່ອນຖົມເນື້ອທີ່ນາ, ສວນຫຍ້າ, ເສັ້ນທາງ. ເຊິ່ງໃນໄລຍະຜ່ານມາໄດ້ມີການນຳເມືອງ, ທະຫານເຂດ 4 ຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ປະຈຳຢູ່ຈຸດສຸມສັນຫຼວງ ໄດ້ເຂົ້າຊ່ວຍເຫຼືອໃນເບື້ອງຕົ້ນ. ເຊິ່ງ ການຊ່ວຍເຫຼືອໃນເບື້ອງຕົ້ນທັນທີນັ້ນ ຄືໄດ້ຮັບເຄື່ອງນຸ່ງຫົ່ມ, ອາຫານ, ຢາປົວພະຍາດ ແລະ ເຄື່ອງໃຊ້ຄົວເຮືອນຈຳນວນໜຶ່ງ. ທ່ານ ບົວເງິນ ຫຸມໄຊຍະພົມ ໄດ້ມີຄຳຄິດຄຳເຫັນແລກປ່ຽນ ເພື່ອເຮັດໃຫ້ການຟື້ນຟູບ້ານດັ່ງກ່າວໃຫ້ເຂົ້າສູ່ພາວະປົກກະຕິໂດຍໄວ, ພ້ອມທັງເນັ້ນໃຫ້ພະແນກການທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ, ລວມເຖິງພໍ່ແມ່ປະຊາຊົນພາຍໃນບ້ານ ໃຫ້ຮັດແໜ້ນຄວາມສາມັກຄີ, ເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນປູກພືດທົດແທນ ແລະ ເຝົ້າລະວັງການລະບາດຂອງພະຍາດ, ຕິດຕາມພະຍາກອນອາກາດເປັນປົກກະຕິ, ພ້ອມກັນສ້າງສາບ້ານເຮືອນໃຫ້ກັບຄືນສູ່ພາວະປົກກະຕິໂດຍໄວ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ, ສັງກະສີຈຳນວນ 240 ແຜ່ນ, ເຫຼັກຕະປູ ແລະ ເຄື່ອງອື່ນໆ, ເຊິ່ງລວມມູນຄ່າ 24.8 ລ້ານກວ່າກີບ ແລະ ມອບເງິນສົດອີກຈຳນວນໜຶ່ງໃຫ້ແກ່ຄອບຄົວຜູ້ທີ່ເສຍຊີວິດ. ໄປທີ່ກອງປະຊຸມສຳມະນາກ່ຽວກັບວຽກງານສະມາຄົມພັດທະນາ ແລະ ສົ່ງເສີມອາຊີບຄົນພິການຕາ. ການສົ່ງເສີມອາຊີບຄົນພິການຕາເປັນບາດກ້າວສຳຄັນຂອງວຽກງານສະມາຄົມພັດທະນາ ແລະ ສົ່ງເສີມອາຊີບຄົນພິການຕາ, ນັບວ່າເປັນບາດກ້າວໃໝ່ທີ່ມີຄວາມໝາຍ ແລະ ຄວາມສຳຄັນເປັນຢ່າງຍິ່ງ ທີ່ບັນດາອົງການຄົນພິການໄດ້ມີໂອກາດນຳສະເໜີ ແລະ ປຶກສາຫາລືກັບບັນດາສະມາຊິກສະພາແຫ່ງຊາດ ແລະ ການນຳຂັ້ນສູງຂອງພັກ ແລະ ລັດ, ເຊິ່ງໄດ້ຮັບການຕອບຮັບຈາກການນຳ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ໄດ້ມີຄຳເຫັນໃນການສືບຕໍ່ປັບປຸງນິຕິກຳງົບປະມານໃນການພັດທະນາຄົນພິການໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສະມາຄົມພັດທະນາ ແລະ ສົ່ງເສີມອາຊີບຄົນພິການຕາ ມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການຈັດກິດຈະກຳທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ໂດຍການຊ່ວຍສະໜອງຂໍ້ມູນໃຫ້ບັນດາອົງການຄົນພິການ ປະສານງານ, ລົງເກັບກຳຂໍ້ມູນຂ່າວສານເພື່ອເຜີຍແຜ່ໃນວາລະສານ, ສື່ສິ່ງພິມ ແລະ ສື່ອອນລາຍ. ທ່ານ ແອແກ້ວ ຈາກສະມາຄົມສົ່ງເສີມ ແລະ ພັດທະນາອາຊີບຄົນພິການຕາ ໄດ້ນຳສະເໜີຜົນສຳເລັດໃນການຈັດຕັ້ງປະຕິບັດວຽກງານສົ່ງເສີມອາຊີບ, ສົ່ງເສີມການຈ້າງງານ, ລວມທັງສິ່ງທ້າທາຍໃນການດຳເນີນງານຂອງສະມາຄົມເປັນເວລາ 14 ປີຜ່ານມາ, ເຊິ່ງໄດ້ນຳພາຄົນພິການສ້າງຄວາມຮັບຮູ້ກ່ຽວກັບສິດທິ ແລະ ນະໂຍບາຍຂອງພັກ ແລະ ລັດ, ໂດຍການສະແດງສິລະປະດົນຕີຈາກສູນບໍລິການຄົນພິການ DSC. ກອງປະຊຸມສຳມະນາກ່ຽວກັບວຽກງານສົ່ງເສີມ ແລະ ພັດທະນາຄົນພິການ ໄດ້ຈັດຂຶ້ນເມື່ອບໍ່ດົນມານີ້ທີ່ເມືອງວັງວຽງ ແຂວງວຽງຈັນ, ໂດຍມີທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ບຸນຕາ ເທບພະວົງ ປະທານກຳມາທິການວັດທະນະທຳສັງຄົມ, ມີສະມາຊິກສະພາແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ໄດ້ສ້າງແຜນການຈັດວາງກຳລັງປ້ອງກັນຈຳນວນ 2,000 ກວ່າສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່. ອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 1 ຫາທີ 5 ພະຈິກ 2025 ອະນຸກຳມະການປ້ອງກັນງານດັ່ງກ່າວ ໄດ້ສ້າງແຜນການຈັດວາງກຳລັງປ້ອງກັນຈຳນວນ 2,015 ສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນນະມັດສະການພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນງານ. ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ໄດ້ກ່າວໃນພິທີຖະແຫຼງງານດັ່ງກ່າວວ່າ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນພັນທະໜ້າທີ່ຂອງທົ່ວປວງຊົນ. ໃນນີ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນເຈົ້າການໃນການຈັດຕັ້ງປະຕິບັດ. ເມື່ອໄດ້ຮັບການມອບໝາຍ, ອະນຸກຳມະການພວກເຮົາໄດ້ມີຂໍ້ຕົກລົງແຕ່ງຕັ້ງກອງເລຂາຊ່ວຍວຽກ ແລະ ໄດ້ສ້າງແຜນການຈັດວາງກຳລັງປ້ອງກັນຈຳນວນທັງໝົດ 2,015 ສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ງານບຸນນະມັດສະການພະທາດຫຼວງ ແລະ ຢູ່ທີ່ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳແຕ່ລະຈຸດ ເຊັ່ນ ທາງຄົບ, ທາງແຍກ, ປະຈຳປ້ອມ ເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກຂອງນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ບັນດາຫ້ອງການ, ຫ້ອງການບັນຊາການ ປກສ ເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂໃນກໍລະນີທີ່ສຸກເສີນ. ໃນໂອກາດນີ້, ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຍັງໄດ້ຮຽກຮ້ອງໃຫ້ບັນດາພໍ່ແມ່ປະຊາຊົນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຊາວຄ້າຂາຍ, ລວມທັງຊາວຕ່າງປະເທດ ຈົ່ງ ປະຕິບັດຕາມລະບຽບທີ່ຄະນະກຳມະການຈັດງານວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນຕ້ອງມີຄວາມຮັບຜິດຊອບຕໍ່ຕົວເອງ, ຕໍ່ບຸກຄົນອ້ອມຂ້າງ, ຮັກສາວັດຖຸຊັບສິນຂອງຕົນບໍ່ໃຫ້ຕົກເຮ່ຍເສຍຫາຍ, ບໍ່ຈອດລົດໄວ້ບ່ອນປ່ຽວ ແລະ ບໍ່ຄວນເອົາຊັບສິນເງິນຄຳຈຳນວນຫຼວງຫຼາຍປະໄວ້ໃນລົດ ເພື່ອປ້ອງກັນບໍ່ໃຫ້ຄົນທີ່ຄິດບໍ່ດີເຂົ້າໄປລັກຊັບໃນສະຖານທີ່ ແລະ ໃນລົດຂອງທ່ານ. ພ້ອມດຽວກັນນັ້ນກໍຍັງໄດ້ໃຫ້ເຝົ້າລະວັງກ່ຽວກັບອັກຄີໄພຕື່ມອີກດ້ວຍ. ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຍຶດຢາເສບຕິດປະເພດຢາບ້າ ແລະ ຢາໄອສ໌ເປັນຈຳນວນຫຼາຍ ທີ່ຊຸກເຊື່ອງໄວ້ໃນລົດບັນທຸກຫົວລາກ 22 ລໍ້. ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຍຶດຢາບ້າຈຳນວນ 9500 ມັດ ເທົ່າກັບ 19 ລ້ານເມັດ, ນ້ຳໜັກ 1.900 ກິໂລກຣາມ ແລະ ຢາໄອສ໌ຈຳນວນ 1648 ຖົງ, ນ້ຳໜັກ 1.648 ກິໂລກຣາມ ທີ່ຊຸກເຊື່ອງໄວ້ໃນລົດບັນທຸກຫົວລາກ 22 ລໍ້ ແລະ ຈັບຕົວຜູ້ຂັບລົດດັ່ງກ່າວມາດຳເນີນຄະດີ. ເຈົ້າໜ້າທີ່ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໃຫ້ຮູ້ວ່າ ພາຍຫຼັງໄດ້ຮັບແຈ້ງຂ່າວ ຈະມີການຂົນສົ່ງຢາເສບຕິດຈຳນວນຫຼາຍຈາກແຂວງບໍ່ແກ້ວໄປຫາແຂວງຫຼວງນ້ຳທາ, ເຈົ້າໜ້າທີ່ວິຊາສະເພາະຈຶ່ງລົງຕິດຕາມຊອກຫາເປົ້າໝາຍ ຈົນຮອດເວລາປະມານ 21 ໂມງຂອງວັນທີ 20 ຕຸລາ 2025 ພົບເຫັນລົດເປົ້າໝາຍຂັບຂີ່ມາແຕ່ບ້ານປາກຮາວໃຕ້ ຜ່ານໄຟແດງຫໍຫຼັກເມືອງ ມຸ່ງໜ້າໄປທາງບ້ານປຸງ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຕິດຕາມລົດເປົ້າໝາຍ ພ້ອມທັງແຈ້ງໃຫ້ເຈົ້າໜ້າທີ່ຈະລາຈອນປະຈຳຢູ່ຈຸດບ້ານປຸງ ຊ່ວຍລັດສະກັດລົດເປົ້າໝາຍຄັນດັ່ງກ່າວ. ຮອດເວລາປະມານ 22 ໂມງຈຶ່ງສາມາດກັກລົດເປົ້າໝາຍໄດ້ ພ້ອມຈັບຜູ້ທີ່ຂັບຂີ່ລົດຄັນດັ່ງກ່າວທີ່ຂົນຢາເສບຕິດໄດ້ ຊື່ ທ້າວ ໄຊຈື ອາຍຸ 30 ປີ ຢູ່ບ້ານຫ້ວຍຢາ ເມືອງໄຊ ແຂວງອຸດົມໄຊ. ເຈົ້າໜ້າທີ່ໄດ້ນຳເອົາລົດບັນທຸກຫົວລາກ 22 ລໍ້ ສີແດງ ໝາຍເລກທະບຽນ ບກ 0745 ອຸດົມໄຊ ໄປກວດຄົ້ນຢູ່ກອງບັນຊາການ ປກສ ແຂວງບໍ່ແກ້ວ ແລະ ໄດ້ພົບຢາເສບຕິດຈຳນວນດັ່ງກ່າວນັ້ນ. ປັດຈຸບັນເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຕິດຕາມຜູ້ຖືກຊັກທອດ ຫຼື ຜູ້ຮ່ວມຂະບວນການມາດຳເນີນຄະດີຕາມກົດໝາຍ. ໄປທີ່ທາງຂ່າວທ້ອງຖິ່ນ, ຮອງປະທານຜູ້ປະຈຳການຄະນະກຳມະການ ປກຊ ປກສ ແຂວງອຸດົມໄຊ ລົງເຄື່ອນໄຫວຊີ້ນຳວຽກງານຢູ່ທີ່ເມືອງນາໝໍ້. ໃນການເຄື່ອນໄຫວເຮັດວຽກຄັ້ງນີ້ ໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານ ປກຊ ປກສ ເມືອງ ໄລຍະ 10 ເດືອນຜ່ານມາ ແລະ ວາງທິດທາງແຜນການ 2 ເດືອນທ້າຍປີ 2025 ຂອງສະຫາຍພັນໂທ ເພັດສະຫວັນ ໄຊອຸ່ນຄຳ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ, ເຊິ່ງໄລຍະຜ່ານມາໄດ້ລົງສ້າງກຸ່ມບ້ານສູ້ຮົບຕິດລຽນໄດ້ໜຶ່ງກຸ່ມບ້ານ, ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ເກົ້າບ້ານ, ຊຸກຍູ້ ແລະ ປັບປຸງກົງຈັກການຈັດຕັ້ງຂອງກຳລັງກອງຫຼອນໄດ້ໜຶ່ງກອງຮ້ອຍ ສີ່ໝວດ ແລະ ສາມໝູ່, ລົງຊຸກຍູ້ ແລະ ມອບໝາຍໃຫ້ກຳລັງປ້ອງກັນຕົວຈັດຕັ້ງປ້ອງກັນສຳນັກງານອົງການຫ້ອງການອ້ອມຂ້າງມີຄວາມສະຫງົບເປັນລະບຽບຮຽບຮ້ອຍ, ຈັດຕັ້ງກຳລັງລົງກວດກາ ແລະ ທຳລາຍການລັກລອບປູກຝິ່ນ, ຈັດຕັ້ງກຳລັງປະຈຳການສາມຂັ້ນ ກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ແລະ ໄດ້ຈັດຕັ້ງການອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2025 ສຳເລັດ, ໄດ້ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບເປັນປົກກະຕິ, ເຊິ່ງນຳເອົານິຕິກຳຕ່າງໆຈາກຂັ້ນເທິງມາຈັດຕັ້ງເຜີຍແຜ່ໃຫ້ອ້າຍນ້ອງຮັບຮູ້ຢ່າງທົ່ວເຖິງ, ເຮັດໃຫ້ແນວຄິດຂອງອ້າຍນ້ອງມີຄວາມອຸ່ນເອັນທຸ່ນທ່ຽງ, ສາມາດປະຕິບັດໜ້າທີ່ການເມືອງຕາມການມອບໝາຍມີຜົນສຳເລັດຢ່າງຈົບງາມ, ສົ່ງພະນັກງານໄປຍົກລະດັບດ້ານຕ່າງໆ 11 ສະຫາຍ, ເອົາໃຈໃສ່ຕໍ່ການປູກການລ້ຽງ, ໄດ້ຂະຫຍາຍສູນງົວໜຶ່ງສູນ, ປູກຢາງພາລາ 350 ຕົ້ນ, ມີງົວທັງໝົດ 13 ໂຕ, ແບ້ຫົກໂຕ ແລະ ສັດປີກຈຳນວນໜຶ່ງ, ໄດ້ເຮັດນາໜຶ່ງຕອນ, ໄດ້ຮັບຜົນ 2 ໂຕນກວ່າ. ເມືອງນາໝໍ້ມີໂຄງການທີ່ຂຶ້ນກັບລັດຖະບານສາມໂຄງການ, ໂຄງການທີ່ບໍ່ຂຶ້ນກັບລັດຖະບານສີ່ໂຄງການ, ມີນັກລົງທຶນຕ່າງປະເທດເຂົ້າມາດຳເນີນທຸລະກິດຈຳນວນ 70 ຫົວໜ່ວຍ. ຜ່ານມາມີຄະດີ 33 ລາຍ, ໄດ້ກັກຜູ້ຖືກຫາທັງໝົດເກົ້າຄົນ, ລວມມູນຄ່າເສຍຫາຍທັງໝົດ 800 ກວ່າລ້ານກີບ, ເງິນຢວນ 2600 ຢວນ. ລົງແກ້ໄຂປາກົດການຫຍໍ້ທໍ້ຕ່າງໆ 30 ຄັ້ງ, ມີແຮງງານ 2,210 ສະຫາຍ, ຍິງ 1,115 ສະຫາຍ, ລົງຕິດຕາມເປົ້າໝາຍຕ່າງໆ 25 ຄັ້ງ, ສົ່ງຄະດີໃຫ້ ປກສ ແຂວງອຸດົມໄຊແກ້ໄຂຈຳນວນ 12 ລາຍ, ຜູ້ຖືກຫາ 17 ຄົນ, ຍິງສອງຄົນ, ຢາບ້າ 685 ເມັດ, ລົດຈັກຫົກຄັນ ແລະ ລົດຈັກສີ່ລໍ້ໜຶ່ງຄັນ. ໃນໄລຍະຜ່ານມາ, ພວກເຮົາສາມາດມ້າງຈຸດມົ້ວສຸມຜູ້ລັກລອບຄ້າຂາຍຄອບຄອງໄວ້ໄດ້ທັງໝົດແປດລາຍ, ກັກຜູ້ຖືກຫາໄດ້ 11 ຄົນ, ຍິງໜຶ່ງຄົນ, ເຄື່ອງຂອງກາງຢາບ້າມີ 483 ເມັດ. ທິດທາງແຜນການໃນວຽກງານ ປກສ ປກສ ໃນເດືອນ 11 ຫາເດືອນ 12 ປີ 2025 ສືບຕໍ່ລົງກໍ່ສ້າງຮາກຖານການເມືອງ, ຊຸກຍູ້ ແລະ ປັບປຸງກຳລັງກອງຫຼອນໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ລົງເກັບກຳຂໍ້ມູນເພື່ອສ້າງກຸ່ມບ້ານສູ້ຮົບຕິດລຽນ, ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໃຫ້ໄດ້ໜຶ່ງກຸ່ມບ້ານ ແລະ ສ້າງແຜນອົບຮົມການເມືອງ, ການທະຫານ ແລະ ພະລາທິການເຕັກນິກໃຫ້ກຳລັງກອງຫຼອນໃຫ້ໄດ້ໜຶ່ງກອງຮ້ອຍ, ສືບຕໍ່ຈັດຕັ້ງກຳລັງລົງເຄື່ອນໄຫວລາດຕະເວນກວດກາເຂດຂ້າມລອຍໃຫ້ໄດ້ສອງຄັ້ງ ແລະ ສືບຕໍ່ລົງກວດກາການລັກລອບປູກຝິ່ນ ແລະ ກຽມພ້ອມສູ້ຮົບທຸກພາວະຕະຫຼອດ 24 ຊົ່ວໂມງ, ສືບຕໍ່ສ້າງແຜນການອົບຮົມນ້ອງນັກຮຽນຊັ້ນ ມ.7 ປະຈຳສົກຮຽນ 2025-2026 ໃຫ້ບັນລຸຕາມແຜນການ, ຊຸກຍູ້ໃຫ້ກຳລັງກອງຫຼອນປ້ອງກັນຕົວ, ເອົາໃຈໃສ່ເຄື່ອນໄຫວປ້ອງກັນຂອບເຂດຄວາມຮັບຜິດຊອບໃຫ້ມີຄວາມສະຫງົບປອດໄພ, ຊີ້ນຳອ້າຍນ້ອງທີ່ເຮັດໜ້າທີ່ປ້ອງກັນເສັ້ນທາງລົດໄຟລາວຈີນ ແລະ ບັນດາບໍລິສັດ, ວັນສຳຄັນຂອງພັກຂອງຊາດ, ກອງປະຊຸມຂັ້ນຕ່າງໆ, ບຸນປະເພນີບັນດາເຜົ່າ ແລະ ແຂກທີ່ມາຢ້ຽມຢາມ ແລະ ເຮັດວຽກໃຫ້ມີຄວາມສະຫງົບປອດໄພ 100%, ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບເປັນປົກກະຕິ ເພື່ອຮັບປະກັນໃນການຈັດຕັ້ງປະຕິບັດໜ້າທີ່ການເມືອງຕາມການມອບໝາຍຈາກຂັ້ນເທິງ. ໄປທີ່ກອງປະຊຸມພົບປະລະຫວ່າງສະມາຄົມມິດຕະພາບລາວຫວຽດນາມ ແຂວງອຸດົມໄຊສົມບູນ ແລະ ສະມາຄົມມິດຕະພາບຫວຽດນາມລາວ ແຂວງບັກນິງ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍຕາງໜ້າແຂວງໄຊສົມບູນເຂົ້າຮ່ວມໂດຍ ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານສະມາຄົມມິດຕະພາບລາວຫວຽດນາມ ແຂວງໄຊສົມບູນ ແລະ ຝ່າຍແຂວງບັກນິງ ເຂົ້າຮ່ວມໂດຍທ່ານ ຫງວຽນ ດຶກຈອງ ຮອງປະທານຜູ້ປະຈຳການກອງເລຂາໃຫຍ່ ສະຫະພັນບັນດາອົງການຈັດຕັ້ງມິດຕະພາບແຂວງບັກນິງ, ມີປະທານ, ຮອງປະທານສະມາຄົມມິດຕະພາບລາວຫວຽດນາມ, ຫວຽດນາມລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ມີຄຳເຫັນກ່າວຕ້ອນຮັບຄະນະສະມາຄົມມິດຕະພາບຫວຽດນາມລາວ ແຂວງບັກນິງ ທີ່ມາເຄື່ອນໄຫວວຽກງານຢູ່ແຂວງໄຊສົມບູນໃນຄັ້ງນີ້, ເຊິ່ງທ່ານໄດ້ຍົກໃຫ້ເຫັນການພົບປະໃນຄັ້ງນີ້ ທັງສອງຝ່າຍຈະໄດ້ພ້ອມກັນທົບທວນຄືນບັນດາເນື້ອໃນບົດບັນທຶກຊ່ວຍຈຳ ທີ່ສອງແຂວງໄດ້ລົງນາມໃນຄັ້ງວັນທີ 11 ກໍລະກົດ 2023 ຜ່ານມາ, ກໍຄືການກວດກາຄືນວ່າເນື້ອໃນໃດທີ່ໄດ້ຈັດຕັ້ງປະຕິບັດແລ້ວ ແລະ ຍັງເນື້ອໃນໃດທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດ ຫຼື ຄົ້ນຄວ້າປັບປຸງຄືນ ໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງສອງແຂວງ. ຈາກນັ້ນ, ຕາງໜ້າຈາກທັງສອງຝ່າຍໄດ້ຜັດປ່ຽນກັນລາຍງານການຈັດຕັ້ງປະຕິບັດເນື້ອໃນບົດບັນທຶກຊ່ວຍຈຳໃນໄລຍະປີ 2023 ຫາ 2025 ຜ່ານມາ, ຊຶ່ງນັບຕັ້ງແຕ່ໄດ້ມີການເຊັນບົດບັນທຶກຊ່ວຍຈຳເປັນຕົ້ນມາ, ທັງສອງຝ່າຍໄດ້ມີການພົບປະຢ້ຽມຢາມ ແລກປ່ຽນບົດຮຽນລະຫວ່າງຄະນະນຳຂັ້ນສູງ ແລະ ບັນດາຂະແໜງການຕ່າງໆຂອງສອງແຂວງໄດ້ຈຳນວນຫຼາຍຄັ້ງ. ນອກນັ້ນ, ແຂວງໄຊສົມບູນຍັງໄດ້ຮັບການຊ່ວຍເຫຼືອຝຶກອົບຮົມວຽກງານວິຊາສະເພາະຢູ່ພາຍໃນແຂວງ ແລະ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສະເພາະແມ່ນວຽກງານແມ່ຍິງ, ວຽກງານກະສິກຳ, ວຽກງານສາທາລະນະສຸກ, ວຽກງານສຶກສາ, ວຽກງານສານປະຊາຊົນ, ວຽກງານພາຍໃນ, ວຽກງານ ປກສ, ວຽກງານວິທະຍຸໂທລະພາບ ແລະ ເມືອງອະນຸວົງ. ໂດຍຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາ ເຫັນວ່າມີບາງເນື້ອໃນທີ່ຍັງບໍ່ທັນຈັດຕັ້ງປະຕິບັດ, ຊຶ່ງຄະນະທັງສອງຝ່າຍໄດ້ຍົກຂຶ້ນມາປະກອບຄຳຄິດຄຳເຫັນ, ປຶກສາຫາລື ແລະ ຄົ້ນຄວ້າປັບປຸງ, ໂດຍສະເພາະແມ່ນການກຳນົດຫົວຂໍ້ ແລະ ເພີ່ມບາງໜ້າວຽກທີ່ຈະແລກປ່ຽນໃນຕໍ່ໜ້າ ເພື່ອຮັບປະກັນໃຫ້ເນື້ອໃນບົດບັນທຶກຊ່ວຍຈຳທີ່ຈະລົງນາມໃນໄລຍະປີ 2026 ຫາ 2030 ມີຄວາມຮັດກຸມ, ຖືກຕ້ອງ ແລະ ສອດຄ່ອງກັບສະພາບເສດຖະກິດສັງຄົມຂອງສອງແຂວງ, ເພື່ອໃຫ້ສາມາດນຳໄປຜັນຂະຫຍາຍຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ບັນລຸຜົນສຳເລັດ. ໂອກາດນີ້, ຄະນະສະມາຄົມມິດຕະພາບລາວຫວຽດນາມແຂວງບັກນິງ ໄດ້ນຳເອົາຄອມພິວເຕີຈຳນວນສອງຊຸດ ມາມອບໃຫ້ຄະນະສະມາຄົມມິດຕະພາບລາວຫວຽດນາມແຂວງໄຊສົມບູນ ແລະ ທັງສອງຝ່າຍໄດ້ມອບຂອງຂວັນທີ່ລະນຶກໃຫ້ແກ່ກັນຕື່ມອີກ. ນະຄອນຫຼວງພະບາງຈັດຝຶກອົບຮົມໃຫ້ນັກກວດກາເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ໂດຍການເຂົ້າຮ່ວມເປັນປະທານຂອງທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ, ມີບັນດາທ່ານຄະນະຊີ້ນຳການສຳຫຼວດຂັ້ນແຂວງ, ຄະນະຫ້ອງການການສຳຫຼວດຂັ້ນນະຄອນ, ຄະນະຄູຝຶກ ແລະ ສຳມະນາກອນມາຈາກຂະແໜງການອ້ອມຂ້າງນະຄອນຫຼວງພະບາງ ແລະ ສອງກຳລັງຂອງ ປກຊ ປກສ ເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງນັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວນະຄອນຫຼວງພະບາງ, ເຊິ່ງມີນັກເດີນສຳຫຼວດທັງໝົດ 190 ຄົນ. ຈາກນັ້ນ, ທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ ໄດ້ມີຄຳເຫັນໃຫ້ຮູ້ເຖິງຈຸດປະສົງຂອງການເປີດບ້ານອົບຮົມໃນຄັ້ງນີ້ ເພື່ອຝຶກອົບຮົມນັກກວດກາ ແລະ ນັກເດີນສຳຫຼວດຂັ້ນນະຄອນຫຼວງພະບາງ ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ສາມາດນຳໄປປະຕິບັດຕົວຈິງໄດ້, ເຊິ່ງບັນດາຜູ້ທີ່ເຂົ້າຮ່ວມຈະໄດ້ຮ່ຳຮຽນເອົາເນື້ອໃນແບບສອບຖາມ ແລະ ກຳແໜ້ນທາງດ້ານນິຍາມ, ຫຼັກການໃນການສຳຫຼວດ, ລວມທັງເນື້ອໃນແບບສອບຖາມຕ່າງໆທາງດ້ານທິດສະດີ ແລະ ສາມາດປະຕິບັດຕົວຈິງພາກສະໜາມຕາມຄວາມຮັບຜິດຊອບ ແລະ ຂອບເຂດຄວາມຮັບຜິດຊອບຂອງໃຜລາວ. ຊຸດຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ຮຽນຮູ້ກ່ຽວກັບຄວາມຮູ້ເບື້ອງຕົ້ນ ກ່ຽວກັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ຫົວໜ່ວຍສຳຫຼວດ, ຂະບວນການ ແລະ ຂັ້ນຕອນການສຳຫຼວດ, ແທັບເລັດ ແລະ ໂປຣແກຣມແຜນທີ່ແບບສອບຖາມ, ໂປຣແກຣມແຜນທີ່, ແຜນທີ່ເຂດສຳຫຼວດ, ໂປຣແກຣມແຜນທີ່ແບບສອບຖາມພາກ M, ຂໍ້ມູນອາຄານ, ໂປຣແກຣມແບບສອບຖາມ, ແບບສອບຖາມພາກຂໍ້ມູນເອກະລັກ, ແບບສອບຖາມເລີ່ມການສຳຫຼວດ, ແບບສອບຖາມພາກຂໍ້ມູນຄົວເຮືອນ ແລະ ທີ່ຢູ່ອາໄສ, ແບບສອບຖາມພາກຂໍ້ມູນສະມາຊິກຄົວເຮືອນ, ແບບສອບຖາມພາກຂໍ້ມູນບຸກຄົນ, ການສຳຫຼວດທີ່ຢູ່ອາໄສລວມໝູ່, ໜ້າທີ່ ແລະ ໂປຣແກຣມສຳລັບນັກສຳຫຼວດ ແລະ ອື່ນໆ. ການຝຶກອົບຮົມຄັ້ງນີ້ທີ່ນະຄອນຫຼວງພະບາງມີສຳມະນາກອນເຂົ້າຮ່ວມ 190 ຄົນ, ສຳລັບນັກເດີນສຳຫຼວດພົນລະເມືອງທົ່ວແຂວງຫຼວງພະບາງມີທັງໝົດ 752 ຄົນ, ເຊິ່ງປະກອບມີໜຶ່ງນະຄອນຫຼວງພະບາງ ແລະ 11 ເມືອງ. ໄປທີ່ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ປະກາດສັບຊ້ອນບ່ອນປະຈຳການໃຫ້ກັບນາຍຕຳຫຼວດທີ່ສຳເລັດການຮຽນວິຊາສະເພາະ. ໂດຍການເປັນປະທານຂອງທ່ານພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ປກສ ແຂວງບໍລິຄຳໄຊ, ມີຄະນະພະແນກຈັດຕັ້ງພະນັກງານຕະຫຼອດຮອດນາຍຕຳຫຼວດທີ່ສຳເລັດການສຶກສາເຂົ້າຮ່ວມ. ທ່ານຮ້ອຍເອກ ຄຳພັນ ສຸກນາລາດ ຮອງພະແນກຈັດຕັ້ງພະນັກງານ ຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 5887 5888 ທັບ ປກສ ບສ ລົງວັນທີ 16 ຕຸລາ 2025 ວ່າດ້ວຍການສັບຊ້ອນບ່ອນປະຈຳການໃຫ້ນາຍຕຳຫຼວດທີ່ສຳເລັດການສຶກສາວິຊາສະເພາະລະດັບຊັ້ນສູງ ຈາກວິທະຍາໄລສັນຕິບານປະຊາຊົນເລກ 2, ວິທະຍາໄລຕຳຫຼວດປະຊາຊົນເລກ 2, ວິທະຍາໄລຕຳຫຼວດປະຊາຊົນເລກ 1 ແລະ ສຳເລັດການສຶກສາຈາກໂຮງຮຽນວິທະຍາໄລສັນຕິບານປະຊາຊົນເລກ 1 ລວມມີ 35 ສະຫາຍ, ຍິງເຈັດສະຫາຍ. ໃນນັ້ນສັບຊ້ອນປະຈຳຢູ່ຫ້ອງການເມືອງ ປກສ ແຂວງ ຈຳນວນສອງສະຫາຍ, ຍິງສອງສະຫາຍ, ຫ້ອງສັນຕິບານສາມສະຫາຍ, ຫ້ອງຕຳຫຼວດແປດສະຫາຍ, ຍິງສອງສະຫາຍ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານໜຶ່ງສະຫາຍ, ຍິງໜຶ່ງສະຫາຍ, ກອງພັນປ້ອງກັນເຄື່ອນທີ່ສອງສະຫາຍ, ຫ້ອງ 504 ຈຳນວນສາມສະຫາຍ, ຍິງໜຶ່ງສະຫາຍ, ຄ້າຍຄຸມຂັງດັດສ້າງໜຶ່ງສະຫາຍ, ໂຮງຮຽນ ປກສ ຊັ້ນຕົ້ນເລກ 4 ຈຳນວນສອງສະຫາຍ, ກອງບັນຊາການ ປກສ ເມືອງປາກຊັນຫ້າສະຫາຍ, ປກສ ເມືອງຄຳເກີດສາມສະຫາຍ, ປກສ ເມືອງວຽງທອງໜຶ່ງສະຫາຍ, ປກສ ເມືອງທ່າພະບາດໜຶ່ງສະຫາຍ, ປກສ ເມືອງປາກກະດິງສອງສະຫາຍ ແລະ ກອງບັນຊາການ ປກສ ເມືອງໄຊຈຳພອນໜຶ່ງສະຫາຍ. ຕອນທ້າຍ ທ່ານພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ນາຍຕຳຫຼວດທີ່ສຳເລັດການສຶກສາໃນຄັ້ງນີ້ ຈົ່ງເພີ່ມທະວີຄວາມສາມັກຄີພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນ, ເອົາໃຈໃສ່ປະຕິບັດກົດລະບຽບຂອງກຳລັງ, ກົດໝາຍຂອງລັດ ກໍຄືລະບຽບການຕ່າງໆ ທີ່ທາງກົມກອງວາງອອກຢ່າງເຂັ້ມງວດ, ຖອດຖອນບົດຮຽນ, ນຳຜູ້ທີ່ມີຄວາມຮູ້, ປະສົບການຕົວຈິງ ເພື່ອມາຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງຕົນຮັບຜິດຊອບ, ເພື່ອກາຍເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ກາຍເປັນພະນັກງານສືບທອດທີ່ດີໃນອະນາຄົດ ແລະ ພ້ອມກັນເຮັດສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ທ່ານຜູ້ຊົມທີ່ເຄົາລົບ, ຈາກຂ່າວໃນປະເທດ, ຂ່າວພາຍໃນປະເທດ, ຈາກນີ້ໄປຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.